ໃນຍອດເຂົາພູຜາດ່າງ ມີສິ່ງມະຫັດສະຈັນຊ້ອນຢູ່. ໃຜໄປກໍຕ້ອງພົບ, ໃຜໄປກໍຕ້ອງພໍ້. ນັ້ນກໍຄືສະຖານທີ່ປະດິດສະຖານອົງພະພຸດທະຮູບແກະສະຫຼັກຫີນ ອາຍຸນັບພັນໆປີ. ແລ້ວທ່ານມີຄຳຖາມຫຼືບໍ່? ແມ່ນໃຜເປັນຜູ້ສ້າງ? ນະສະຖານທີ່ແຫ່ງນີ້ເຄີຍເປັນຫຍັງມາກ່ອນ? ດັ່ງນັ້ນ ມາຍ້ອນເວລາຫາຄຳຕອບກັບດອກຫຍ້າພາຮູ້ ທີ່ຈະນຳພາທຸກທ່ານຍ້ອນເວລາໄປຮູ້ປະຫວັດຄວາມເປັນມາ ພ້ອມໆກັນກັບຕຳນານຜາໄດຜາດ່າງນາງນອນສຸດลี้ລັບ ແຫ່ງແດນພູເຂົາຄວາຍ ທີ່ທ່ານບໍ່ເຄີຍຮູ້ມາກ່ອນ. ຜາດ່າງນາງນອນ ເປັນຈຸດຍຸດທະສາດ ແລະ ເປັນສ່ວນຫົວຂອງເທືອກເຂົາພູເຂົາຄວາຍ ທີ່ນອນຢູ່ໃນອຸທິຍານແຫ່ງຊາດພູເຂົາຄວາຍ, ມີເນື້ອທີ່ເກືອບ 200,000 ກວ່າເຮັກຕາ, ຍາວທອດຈາກພູຜາດ່າງໄປສຸດທີ່ແຂວງບໍລິຄຳໄຊ, ເປັນຕົ້ນກຳເນີດແຫຼ່ງອາລິຍະທຳອັນເກົ່າແກ່ຫຼາຍພັນກວ່າປີ. ຕາມຕຳນານການເລົ່າຂານຂອງນິທານລາມະກຽນ, ເສິກຊິງນາງລະຫວ່າງຍັກທົດສະກັນ ແລະ ພະລາມ ໄດ້ກ່າວນະຕອນໜຶ່ງວ່າ ນະສະຖານທີ່ແຫ່ງນີ້ ໃນເມື່ອກ່ອນ ເປັນຫາດຊາຍຕໍ່ໜ້າມະຫາສະໝຸດອັນກວ້າງໃຫຍ່ໄພສານ. ເມື່ອກອງທັບຂອງພະລາມ ແລະ ຫະນຸມານ ເດີນທາງມານະຫາດຊາຍແຫ່ງນີ້ ເພື່ອທີ່ຈະເດີນທາງໄປນະກຸງລົງກາ, ຫະນຸມານ ສິດເອກຄົນຮັບໃຊ້ຂອງພະລາມ ເກີດຄວາມຄິດວ່າ ຖ້າກອງທັບຂອງພະລາມບໍ່ມີເກາະກຳບັງຫຍັງເລີຍ ກໍອາດຈະເສຍປຽບແກ່ຍັກທົດສະກັນ ແລະ ບັນດາບໍລິວານຍັກກໍຈະໂຈມຕີໄດ້ງ່າຍ. ເມື່ອເຫັນເປັນແນວນັ້ນ, ຫະນຸມານຈຶ່ງໄດ້ໃຊ້ອິດທິລິດ ເຫາະໄປນະປ່າຫິມະພານ ແລ້ວຕັດເອົາພູບູລະພັນເຈັດຊັ້ນ ເປັນພູເຂົາອັນສັກສິດ ມາຕັ້ງໄວ້ນະຫາດຊາຍແຫ່ງນີ້. ນັບແຕ່ນັ້ນມາ, ພູເຂົາແຫ່ງນີ້ຈຶ່ງເອີ້ນຊື່ວ່າ ພູເຂົາບູລະພັນເຈັດຊັ້ນ ຂອບເຂດຈັກກະວານ ແລະ ຕໍ່ມາກໍປ່ຽນຊື່ເປັນພູຜາດ່າງ. ເມື່ອຜ່ານຍຸກຂອງພະລາມ ມາຮອດສະໄໝພະເຈົ້າອິນທະປະຖາ ເຊິ່ງເປັນລູກກະສັດຈາກອັງກໍນະຄອນ ເດີນທາງມາສ້າງບ້ານແປງເມືອງນະສະຖານທີ່ແຫ່ງນີ້ ແລ້ວໃສ່ຊື່ວ່າ ເມືອງຊາຍຟອງ. ຈາກນັ້ນກໍໄດ້ເລັງເຫັນຍອດພູເຂົາບູລະພັນເຈັດຊັ້ນ ເປັນພູເຂົາອັນສັກສິດ ຄວນທີ່ຈະສ້າງເທວາໄລສະຖານ ເພື່ອບູຊາອົງມະຫາເທບ ກໍຄືພະສິວະ, ພະນາລາຍ ແລະ ພະພົມ ຕາມຄວາມເຊື່ອຂອງສາສະໜາພຣາມຮິນດູທີ່ຕົວເອງນັບຖືໃນສະໄໝນັ້ນ, ຈຶ່ງໄດ້ຂຶ້ນໄປບູລະນະ ແລະ ປະຕິສັງຂອນກໍ່ສ້າງເທວາໄລຂຶ້ນ ເພື່ອເປັນສະຖານທີ່ບຳເພັນພຽນ ແລະ ບູຊາອົງມະຫາເທບ. ແລ້ວຕໍ່ມາ ພະອົງກໍມີລູກມີຫຼານທີ່ມີບຸນຍາທິການເຖິງສາມຄົນ ຄື ທ້າວລີນການ, ທ້າວຝາຕີນແດງ ແລະ ທ້າວແຂນສັ້ນຍາວ ກໍໃຫ້ສືບຕໍ່ມາບຳເພັນພົດຢູ່ເທິງພູເຂົາຄວາຍ ນະພູເຂົາບູລະພັນເຈັດຊັ້ນ ຫຼື ພູຜາດ່າງແຫ່ງນີ້. ເມື່ອເວລາລ່ວງເລີຍໄປ ຈົນຮອດຍຸກປັດຈຸບັນ ໄດ້ມີຊີຜາຂາວຊື່ວ່າປູ່ຜາຂາວ ທີ່ບຳເພັນພົດຢູ່ທີ່ພູເຂົາຄວາຍ ໄດ້ນິມິດເຫັນອົງພະສິວະເທບ ມາບອກຕົນໃຫ້ຂຶ້ນໄປບູລະນະປະຕິສັງຂອນວັດເກົ່າຢູ່ເທິງພູບູລະພັນເຈັດຊັ້ນ ຫຼື ພູຜາດ່າງ ເພາະສະຖານທີ່ແຫ່ງນັ້ນເປັນສະຖານທີ່ສັກສິດ, ເປັນທີ່ຢູ່ຂອງເຫຼົ່າມະຫາເທບ ເຊື່ອມຈອດຫາຈັກກະວານ ແລະ ເຂົາພະສຸເມນ, ລວມເຖິງເປັນທີ່ຢູ່ຂອງຊາວລັບແລບັງບົດ, ມີພຸດທະຮູບເກົ່າແກ່ ແລະ ສີວະລຶງ ອາຍຸນັບພັນໆປີປະດິດສະຖານຢູ່ ເພື່ອຄວາມຮຸ່ງເຮືອງຂອງບ້ານເມືອງໃນພາຍພາກໜ້າ. ເມື່ອປູ່ຜາຂາວໄດ້ຮັບຮູ້ທາງນິມິດຊ້ຳແລ້ວຊ້ຳອີກ, ເພິ່ນຈຶ່ງໄດ້ເດີນທາງໄປສອບຖາມກັບຊາວບ້ານທີ່ອາໄສຢູ່ໃນເຂດບໍລິເວນພູຜາໄດຜາດ່າງ ແລະ ກໍຊາບວ່າ ເທິງຍອດເຂົາແມ່ນມີຮ່ອງຮອຍຂອງວັດເກົ່າແກ່ແທ້. ເມື່ອຊາບດັ່ງນັ້ນ, ເພິ່ນຈຶ່ງເຕົ້າໂຮມລູກສິດລູກຫາ, ອອກໂຕນຍາດໂຍມ ແລະ ຜູ້ມີໃຈສັດທາ ເດີນທາງໄປນະພູຜາດ່າງໃນປີ 2017 ໃຊ້ເວລາໃນການເດີນທາງເຖິງ 2 ວັນ ຈຶ່ງໄປຮອດຍອດເຂົາພູຜາດ່າງ ແລະ ໄດ້ພົບເຫັນຊາກປະຫຼັກຫັກພັງຂອງເສົາຫຼັກເມືອງ, ສີວະລຶງອັນເກົ່າແກ່ ແລະ ອົງພຸດທະຮູບແກະສະຫຼັກຫີນ, ຈຶ່ງໄດ້ຮີບໂຮມກຳລັງຢ່າງເຕັມທີ່ ພາກັນປະຕິສັງຂອນໃຫ້ກັບມາມີສະພາບສົມບູນ, ຍົກເວັ້ນເສົາຫຼັກເມືອງແມ່ນບໍ່ສາມາດຕັ້ງຂຶ້ນໄດ້ ກໍຍ້ອນມີອາເພດເຮັດຮ້າຍ, ມີຟ້າລົມຝົນຕົກໜັກ, ຟ້າຜ່າ. ເວລາລ່ວງເລີຍໄປຈົນຕໍ່ມາ ໃນວັນທີ 28 ເດືອນ 5 ປີ 2019 ຊີຜາຂາວໄດ້ເດີນທາງໄປອີກຄັ້ງໜຶ່ງ. ຄາວນີ້ນອກຈາກມີສິດອອກຕົນຍາດໂຍມ, ເພິ່ນຍັງນິມົນພະພິກຂຸສົງຈຳນວນໜຶ່ງ ລວມເຖິງເຫຼົ່າດາບົດທັງຝັ່ງໄທ ແລະ ຝັ່ງລາວ ເດີນທາງໄປ ນະ ພູຜາດ່າງ ເພື່ອທຳພິທີອັນເຊີນຕັ້ງເສົາຫຼັກເມືອງ ແລະ ຄັ້ງນີ້ກໍຖືວ່າສາມາດຕັ້ງໄດ້ສຳເລັດ ເປັນທີ່ໜ້າອັດສະຈັນ. ແລະ ເມື່ອພິທີບູລະນະປະຕິສັງຂອນສຳເລັດລົງ ກໍເກີດປາຕິຫານຄັ້ງໃຫຍ່ ໄດ້ມີຝົນຕົກລົງມາ ສ້າງຄວາມຊຸ່ມເຢັນ ແລະ ສ້າງຄວາມອັດສະຈັນໃຫ້ແກ່ອອກຕົນຍາດໂຍມ ຜູ້ທີ່ມາຮ່ວມ ຜູ້ທີ່ມາບູລະນະປະຕິສັງຂອນ. ນອກຈາກນັ້ນ, ສິ່ງທີ່ໜ້າປະຫຼາດໃຈເປັນທີ່ສຸດ, ຊາວບ້ານໄດ້ພົບເຫັນບໍ່ນ້ຳສັກສິດ ເປັນບໍ່ນ້ຳມໍລະກົດ ທີ່ໃຊ້ດື່ມໃຊ້ກິນ ແລະ ບໍ່ເຄີຍບົກແຫ້ງຈັກເທື່ອ ໃນຊ່ວງເວລາທີ່ບູລະນະປະຕິສັງຂອນວັດເກົ່າ ແລະ ສິ່ງນີ້ກໍເປັນສິ່ງໜຶ່ງທີ່ໜ້າປະຫຼາດໃຈ. ແລະ ນີ້ຄືປະຫວັດຫຍໍ້ແບບສັງເຂບ ທີ່ທາງດອກຫຍ້າພາຮູ້ໄປສຶກສາມາເລົ່າສູ່ທຸກທ່ານຟັງ. ຈະຖືກ ຫຼື ຜິດ ກໍຂໍໃຫ້ທ່ານຜູ້ຊົມຈົ່ງໃຊ້ວິຈາລະນະຍານໃນການຮັບຊົມຮັບຟັງ ແລະ ພິຈາລະນາເອົາເອງ. ແຕ່ສິ່ງສຳຄັນທີ່ສຸດ ນອກຈາກເນື້ອຫາ ກໍແມ່ນວັດຖຸບູຮານ ທີ່ເປັນແຫຼ່ງອາລິຍະທຳດຶກດຳບັນ ທີ່ຄົນຮຸ່ນກ່ອນໄດ້ຝາກໄວ້ ເພື່ອເປັນແຫຼ່ງຮຽນຮູ້, ສຶກສາ, ຄົ້ນຄວ້າ ແລະ ເກັບຮັກສາ, ເພາະນີ້ຄືເປັນຊັບສົມບັດອັນຍິ່ງໃຫຍ່ ອັນລ້ຳຄ່າຂອງຊາດ. ແລະ ອີກຂໍ້ມູນໜຶ່ງທີ່ມີຄວາມສຳຄັນທີ່ສຸດ, ໃນຍອດພູຜາດ່າງແຫ່ງນີ້ ເຄີຍເປັນສະຖານທີ່ເຊື່ອງຊ້ອນຂອງພະຄູ່ບ້ານຄູ່ເມືອງ ກໍຄືພະສຸກ ພະເສີມ ພະໄຊ ໃນສະໄໝມີສົງຄາມ. ເພາະໃນອະດີດ ເມື່ອເກີດສົງຄາມຄັ້ງໃດ, ພູເຂົາຄວາຍຈະເປັນສະຖານທີ່ທຳອິດທີ່ຊາວເມືອງຈະນຳຂອງມີຄ່າ, ຊັບສົມບັດ ແລະ ພະຄູ່ບ້ານຄູ່ເມືອງໄປເຊື່ອງຊ້ອນໄວ້ ເພື່ອລີ້ໄພຈາກຄົນທີ່ບໍ່ດີ ແລະ ຈະທຳພິທີບອກກ່າວສິ່ງສັກສິດ ແລະ ສິ່ງลี้ລັບໃນພູເຂົາຄວາຍ ຊ່ວຍກັນປົກປັກຮັກສາ. ເມື່ອສົງຄາມສະຫງົບລົງ ຈຶ່ງຈະໄດ້ອັນເຊີນລົງມາປະດິດສະຖານຢູ່ທີ່ວັດເໝືອນເຊັ່ນເຄີຍ. ຍ້ອນສາເຫດນັ້ນ ຈຶ່ງເຮັດໃຫ້ພູເຂົາຄວາຍ ຫຼື ເທືອກເຂົາພູເຂົາຄວາຍ ນະ ສະຖານທີ່ແຫ່ງນີ້ ແມ່ນມີຄວາມສຳຄັນ ເປັນແຫຼ່ງຕົ້ນກຳເນີດຂອງອາລິຍະທຳອັນເກົ່າແກ່, ສັກສິດ, ມີມິຕິທັບຊ້ອນທີ່ເໜືອຈະພັນລະນາ, ເຊິ່ງອາລິຍະທຳດັ່ງກ່າວຍັງເຊື່ອມຫາປະຫວັດສາດທີ່ທ່ານບໍ່ເຄີຍຮູ້ມາກ່ອນ ແລະ ບໍ່ເຄີຍບັນທຶກໄວ້. ເຊິ່ງດອກຫຍ້າພາຮູ້ຈະນຳພາທຸກທ່ານໄປເຊື່ອມຫາອາລິຍະທຳນີ້ ໄປ ນະ ສະຖານທີ່ທີ່ກ່ຽວຂ້ອງ, ບໍ່ວ່າຈະເປັນວັດຖ້ຳວັງຊ້າງ, ວັດພະພຸດທະບາດດ່ານສູງ, ເມືອງຫາດຊາຍຟອງ, ໜອງຄຳແສນ, ອາລິຍະທຳອັນເກົ່າແກ່ ແລະ ເສົາຫຼັກເມືອງ ນະ ວັດສີເມືອງ. ແລ້ວພົບກັນທາງດອກຫຍ້າພາຮູ້.